ຕີມນ້ຳມັນລິດລະ 50 ພັນກີບ ຫຼືປະມານ 80 ກວ່າບາດພີ່ນ້ອງ. ຊິພາກັນໄຕ່ ປຸ້ຍເອົາ ປຸ້ຍເນາະ. ເຂົາເອົາມາໃສ່ນ້ຳມັນເຄື່ອງຫຍັງຕ່າງໆ ເຂົາເຈົ້າຈະເອົາມາລ້າງເນາະ ແລ້ວກໍ ໂອເຄຢູ່ບໍ່ທັບລາວນີ້? ທັບລາວນີ້ ໂອ້ຍ ຍາກ. ເດັກນ້ອຍສ່ຳນີ້ນີ້ ຢູ່ໃນຊົນນະບົດນີ້ຈະຊ່ວຍວຽກຊ່ວຍງານພໍ່ແມ່ໄດ້ໝົດແຫຼະພີ່ນ້ອງເນາະ. ນີ້ເນາະ ໂອ້ ຂະໜາດ ອີ່ຫຍັງນີ້ເຂົາເອີ້ນນີ້? ຟ້າຝົນບໍ່ເປັນໃຈພີ່ນ້ອງເອີຍ. ກັບທັກທາຍສະບາຍດີ ບັນຍາກາດຍາມແລງພີ່ນ້ອງເນາະ. ຕອນນີ້ຕອນເວລາ 15 ນາລິກາ ຫຼືວ່າ 3 ໂມງແລງເນາະ. ຕອນນີ້ບ່າວຕຸກຢູ່ທີ່ບ້ານກະເຕາະກັບທີມງານເນາະ ເຊິ່ງວ່າທີມງານເຮົາໜີກັບບ້ານຜູ້ໜຶ່ງແລ້ວພີ່ນ້ອງເນາະ ເພາະວ່າເພິ່ນຕິດພາລະກິດຢ່າງກະທັນຫັນ. ເສັ້ນທາງການເດີນທາງຂອງທາງເຮົາໃນຊ່ວງແລງຂອງມື້ນີ້ ບ່າວຕຸກຈະເດີນທາງກັບອ້າຍສີຫອມ ເດີນທາງມຸ່ງໜ້າສູ່ປູ້ນແຫຼະ ເຂດຊາຍແດນ ຕະເຂັບຊາຍແດນລາວຫວຽດນາມ ນັ້ນກໍຄືໜອງມ້າພີ່ນ້ອງເນາະ. ເຊິ່ງວ່າເປັນການເດີນທາງຄັ້ງທີສອງ ແຕ່ວ່າຄັ້ງກ່ອນບ່າວຕຸກເດີນທາງໄປຜູ້ດຽວ ແຕ່ຄັ້ງນີ້ເດີນທາງໄປກັບ ຜອ ສີຫອມເພິ່ນມື້ນີ້. ນີ້ທີມງານສາຍວິບາກມື້ນີ້ເນາະ ຊິພາກັນລຸຍໜອງມ້າເດ້ມື້ນີ້ໄດ໋. ມີເຄີຍໄປເທີ ຊິພາອ້າຍພີ່ເພິ່ນໄປເບິ່ງເຂດຊາຍແດນ ຕະເຂັບຊາຍແດນລາວຫວຽດນາມເນາະ ເຊິ່ງເປັນເສັ້ນທາງໂຮຈິມິນທີ່ຍັງຄົງສະພາບຄວາມເກົ່າແກ່ແບບດັ້ງເດີມ ທີ່ເຂົາເຈົ້າເອົາຂີ້ຫີນປູເອົາ ຂີ້ຫີນດຳໆ. ມື້ນີ້ໄປທ່ຽວໄປຮັບຊົມນຳກັນ ແຕ່ວ່າໃນລະຫວ່າງເສັ້ນທາງການເດີນທາງເນາະ ຄັນຊິວ່າແລ້ວກະກອງທັບຕ້ອງເດີນດ້ວຍທ້ອງພີ່ນ້ອງເນາະ. ນີ້ເຮົາມາຊື້ ອັນນີ້ເປັນຫໍ່ສົ້ມເນາະ ຮ້ານຢູ່ກະເຕາະນີ້ແຫຼະ ກະຮ້ານກະຄືຮ້ານນ້ອງສີພີ່ນ້ອງເນາະ. ຮ້ານນ້ອງສີ ແຕ່ວ່ານ້ອງສີບໍ່ຢູ່ ເພິ່ນໄປຊື້ເຄື່ອງຢູ່ທາງພຸ້ນແຫຼະ ເມືອງວິລະບູລີ ເຊິ່ງໄລຍະທາງແຕ່ນີ້ໄປກໍປະມານ 30 ກິໂລແມັດ ແຕ່ກະເຕາະໄປເນາະ ຕາມການຄາດເດົາເດີພີ່ນ້ອງເນາະ. ສົ້ມຫໍ່ເທົ່າໃດນີ້ແມ່? ຫໍ່ 10 ພັນບໍ່? ມາ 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 ດຽວຊິຊື້ຊ່ວຍ ຊິຊື້ຊ່ວຍ. ເອົາຫົກຫໍ່ ເອົາຫົກຫໍ່ກິນມື້ນີ້ສາມ ມື້ອື່ນສາມ ຈັກຫໍ່ແລ້ວແມ່? ສີ່ ຫ້າ ຫົກ ໂອເຄ ຫົກຫໍ່ 60 ພັນເນາະ. ແມ່ນ 60 ພັນກີບພີ່ນ້ອງ. ໃຫ້ແມ່ເອົາໃບ 10 ພັນໄປກ່ອນ ແລ້ວກໍໃບ 50 ເບິ່ງດູມີຈັກໃບ ມັນເຫຼືອລະ ເຫຼືອບໍ່? ເຫຼືອແລ້ວສົ່ງຄືນ. ຂອບໃຈ ຂອບໃຈ. ຊື້ໄປ ມາ ຂອບໃຈເດີ. ໃຈ. ໂອເຄ ອັນນີ້ຄືແມ່ນ້ອງສີເພິ່ນເນາະ ມາທຸກເທື່ອກໍຕ້ອງໄດ້ເດີນທາງມານີ້ພີ່ນ້ອງເນາະ ມານັ່ງພັກຢູ່ນີ້ສະບາຍ ເພິ່ນເປັນກັນເອງເນາະ. ໃຜສາມາດໄປໄກໄປໄກມາ ສາມາດເດີນທາງມາໄດ້ນະ. ເຮົາຊື້ແລ້ວ 60 ພັນກີບ ສຳພາລະທີ່ເຮົາກຽມໄປມື້ນີ້ ມີເຂົ້າ ເຂົ້ານີ້ແມ່ນຊາວບ້ານເອົາໃຫ້ຢູ່ທາງວັງພາງ ແລ້ວເຮົາຊື້ໂຕນີ້ໄປນຳ ເກີບແຕະກຽມໄປນຳ ເສື້ອກັນຝົນເນາະ ແລ້ວກໍອຸປະກອນຕ່າງໆ ຢູ່ໃນນີ້ ມີເຕັນພ້ອມເນາະ.ນີ້ລິດໜຶ່ງ 50 ພັນກີບພີ່ນ້ອງເນາະ. ນີ້ ອ້າວ ເຕີມຄົນລະລິດ ຫາຍລ້ວນ. ເຈົ້າ 2 ລິດບໍ່? ປ້ອງກັນໄວ້ ໄປໜ້າຢ້ານມີເຂົາຂາຍ. ຄືເຮົາລົງມາມີຢູ່. ນີ້ເຕີມນ້ຳມັນລິດລະ 50 ພັນກີບ ຫຼືປະມານ 80 ກວ່າບາດພີ່ນ້ອງເນາະ. ຢູ່ໃນຊົນນະບົດກໍນີ້ແຫຼະ ກໍຈະມີຮ້ານຂາຍທົ່ວໄປ ເປັນປ້ຳນ້ຳມັນແບບບູຮານ ໃສ່ກະຕຸກເອົາ. ສ່ຳນີ້ລິດໜຶ່ງ ເຕັມນີ້ລິດເຄິ່ງ. ບ່າວຕຸກເຕີມແລ້ວພີ່ນ້ອງເອີຍ ລິດໜຶ່ງພໍ ລິດ 50 ພັນ. ມາ ມື້ນີ້ເຮົາເຕີມນ້ຳມັນຢູ່ສາມແຍກທາງແບ່ງພີ່ນ້ອງເນາະ, ສາມແຍກທາງແບ່ງກໍຢູ່ນີ້. ເສັ້ນທາງຕົວນີ້ຈະເປັນເສັ້ນທາງໄປທັບລາວ ລົງໄປໃສ່ພຸ້ນແຫຼະ ຍາແວດ ໜອງປີງ ບ້ານເຈລູ ທັບລາວພຸ້ນແຫຼະພີ່ນ້ອງ. ນີ້ເດີນທາງຜ່ານເສັ້ນຕົວນີ້ ແຕ່ກໍຈະຍາກເຕີບເນາະ. ມາຮອດນີ້ມືດຟ້າຄຶ້ມຝົນມາແລ້ວພີ່ນ້ອງເນາະ. ອັນນີ້ຄືເສັ້ນທາງໄປໜອງມ້າ ຄືຈຸດໝາຍປາຍທາງທີ່ເຮົາຈະເດີນທາງໄປ, ແຕ່ບໍ່ຮູ້ວ່າຊິໄປໄດ້ຫຼືບໍ່ ເພາະວ່າຝົນກຳລັງລົງມາເລີຍ ໂປຍປາຍລົງມາເລີຍ. ໄປໃສອີນາງ? ຕັກນ້ຳບໍ່? ໄປເລີຍ ໄປ ເປາະເລີຍ ເປາະເລີຍ ເປາະລະ. ໄປເຢັດເດີບໍ່? ໄປເຢັດເດີ. ນີ້ພີ່ນ້ອງກຳລັງໄປເຢັດເດີ. ອັນນີ້ກໍໄປເຢັດເດີເນາະ. ນີ້ແມ່ເຖົ້າຍ່າງຕາມຫຼັງ ໃຫ້ຫຼານໄປກ່ອນເນາະ. ມາແຕ່ຊິເລີແມ່ເຖົ້າ? ມາແຕ່ຕັກນ້ຳ. ໂອ້ ຊິໄປຕັກນ້ຳ. ຕັກຢູ່ໃສ? ຕັກຢູ່ບ້ານພຸ້ນ. ຕັກຢູ່ບ້ານພຸ້ນ. ໂອ້ ຖ້າເຈົ້າບໍ່ມີນ້ຳບໍ່? ບໍ່ມີນ້ຳ. ບໍ່ມີນ້ຳເນາະ. ນີ້ ເປີວິນໂຮງຮຽນ. ນີ້ ເຮົາຊິພາກັນໄຕ່ ກຸຍເອົາ ກຸຍເນາະ. ກຸຍເອົາ. ອ້າວ ເຈົ້າບໍ່ຍ່າງຂ້າມຂົວອີກເຈົ້າ? ຍ່າງຢູ່ລຸ່ມນີ້ເລີຍ. ອໍ ບໍ່ໄດ້ໄຕ່ຂົວເລີຍ. ໄຕ່ເຮັດຫຍັງ? ເອີ ນາ ຂົວຫາກໍເກີດຕາມຫຼັງເຮົາເນາະ. ເຮົາເກີດກ່ອນເພິ່ນວ່ານີ້ ເພິ່ນ ອ້າວ ຝົນມາແມ່ນບໍ່? ເຮົາຄືຊິໄປບໍ່ໄດ້ແລ້ວເນາະ. ອ້າວ ນີ້ວິຖີຊີວິດຂອງເຂົາເຈົ້າ ອັນນີ້ເອົາກະຕຸກມາລ້າງຢູ່ນີ້ ແລ້ວກໍຊິໄປຕັກນ້ຳຢູ່ທາງໃດນີ້? ຢູ່ເທິງພຸ້ນນະ. ຢູ່ເທິງພຸ້ນ. ອັນນີ້ນຳມາລ້າງກະຕຸກກ່ອນເນາະ. ແມ່ນ. ຮະ? ເຢັດຢູ່ເປິງ. ເອົາຢູ່ເປິງເດ້. ເປິງເຕ້ໜູ. ນີ້ກະຕຸກນ້ຳມັນເຄື່ອງທີ່ເຂົາເຈົ້າເອົາມາໃສ່ນ້ຳມັນເຄື່ອງ ມັນຫຍັງຕ່າງໆ ເຂົາເຈົ້າຈະເອົາມາລ້າງເນາະ ແລ້ວກໍສະເຫຼົາ ຄືດັ່ງທີ່ເຫັນນີ້ແຫຼະ ຢູ່ໃນສາຍນ້ຳໂຕນີ້. ໂຕນີ້ເປັນນ້ຳຈະລາບໍ່ນີ້? ໂຕນີ້ແມ່ນບໍ່? ນ້ຳຫຍັງອັນນີ້? ເດີຫຍັງອັນນີ້? ນ້ຳລະປວງ. ນ້ຳລະປວງ. ນ້ຳລະປວງ ພີ່ນ້ອງເນາະ ນີ້ໄຫຼເຂົ້າໄປໃນໝູ່ບ້ານປູ້ນລະ ເຂົ້າໄປໃນໆພຸ້ນລະພີ່ນ້ອງເອີຍ. ນີ້ຝົນມາແລ້ວພີ່ນ້ອງເອີຍ ເຮັດຈັ່ງໃດບາດນີ້? ທີມງານເຮົາຊິເດີນທາງໄປລອດຢູ່ບໍ່? ໂອ້ ມາແຕ່ໃສນີ້? ມາແຕ່ໃສ? ມາແຕ່ໄຮ່. ເອົາຟືນບໍ່? ເອົາຟືນ. ຢາກຖາມແດ່ພໍ່ນີ້ ຝົນຕົກຄືຈັ່ງຊີ້ນີ້ໄປໜອງມ້າໄດ້ບໍ່? ບໍ່ເປັນຫຍັງ. ມັນທາງບໍ່ຍາກບໍ່? ກໍຍາກແນ່ທາງພູຜາຈອງດອຍນີ້. ທາງຄືຊິບືນແນ່ເນາະ ຄັນໄປກໍເນາະ ບືນບໍ່ທຳມະດາເລີຍເນາະ. ແຕ່ໄປ ຄັນໄປທາງທັບລາວນີ້ເດ້ ໂອເຄຢູ່ບໍ່ ທັບລາວນີ້? ທາງທັບລາວນີ້ ໂອ້ຍ ຍາກ. ຍາກບໍ່? ທາງນີ້ຍາກເນາະ. ໂອ້ ພີ່ນ້ອງ ເຮົາຄືວ່າຊິປ່ຽນແຜນໄປທາງທັບລາວ ເພິ່ນວ່າທາງທັບລາວຍາກ ແຕ່ໜອງມ້ານີ້ຊິເປັນຫຍັງເພິ່ນເນາະ. ເຮົາກະ ໂອ້ ຈັກຊິວ່າຈັ່ງໃດເນາະ ຝົນຕົກລົງມາແລ້ວ ບໍ່ຮູ້ວ່າຍາກຫຼືງ່າຍພີ່ນ້ອງເນາະ. ຮະ? ເດີນທາງຕອນນີ້ກະ ເພາະວ່າໜ້າຈະຫຍຸ້ງຍາກ ມັນເປັນກັນ ຄັນເຮົາເດີນຕອນເຊົ້ານີ້ ໄປທາງນີ້ກໍ ການເດີນທາງຂອງເຮົາມື້ນີ້ປ່ຽນແຜນກະທັນຫັນພີ່ນ້ອງ. ທຳອິດວ່າຊິໄປໜອງມ້າ ປ່ຽນແຜນໄປສາຍຈະລຸທັບລາວກ່ອນ. ການເດີນທາງຂອງເຮົາມື້ນີ້ ວ່າຈະເດີນທາງມຸ່ງໜ້າສູ່ໜອງມ້າ ແຕ່ວ່າໄດ້ປ່ຽນແຜນກະທັນຫັນ ເນື່ອງຈາກວ່າມີຝົນໂປຍປາຍລົງມາ ເຮົາເລີຍຢ້ານພີ່ນ້ອງເອີຍ ຢ້ານເສັ້ນທາງເນາະ ເຮົາກໍເປັນຫ່ວງເລື່ອງຄວາມປອດໄພ ຫຼືວ່າປອດໄພໄວ້ກ່ອນ ເລີຍແວະທີ່ໝູ່ບ້ານທາງແບ່ງ ຈອດລົດປະໄວ້ ເລີຍພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດໜ້າຟ້າໜ້າຝົນຄືຍາມນີ້ ນີ້ທີ່ມີວິຖີຊີວິດຂອງເຂົາເຈົ້າທີ່ກຳລັງມາ ເລີ່ມມາແຕ່ໄຮ່ແຕ່ສວນເນາະ ບາງຄົນກໍໄປຫາບນ້ຳເນາະ ບາງຄົນກໍໄປຫາຟືນຫາຫຼົວມາພີ່ນ້ອງເອີຍ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ. ນີ້ທາງນີ້ກຳລັງພາກັນຕຳເຂົ້າເນາະ ເຮົາຈະໄປເບິ່ງວິຖີຊີວິດການຕຳເຂົ້າຕຳນ້ຳໄປພ້ອມໆກັນເນາະ. ທາງນີ້ກຳລັງ ກໍສລໍ ກໍໂດຍ ກໍໂດຍບໍ່? ຮະ? ກໍໂດຍເນາະ. ໂອ້ ອ້າວ ບັນຍາກາດຍາມຄ່ອຍຄ່ຳລົງແລງທີ່ບ້ານທາງແບ່ງ ນ້ຳຈະຫຼາພີ່ນ້ອງເນາະ. ນີ້ເບິ່ງໝູເຫັດເປັດໄກ່ເພິ່ນເຕັມເລີຍ. ມາເຫັນວິຖີຊີວິດຂອງນ້ອງໆ ເພິ່ນກຳລັງຕຳເຂົ້າເນາະ ຕຳເຂົ້າຍາມແລງ ຊ່ວຍວຽກຄອບຄົວ. ຢູ່ ວິຖີຊີວິດຍາມແລງໆເນາະ. ນ້ອງໆເພິ່ນກຳລັງຕຳເຂົ້າ ຊ່ວຍກັນຕຳເຂົ້າດີແທ້ໆເດ້ພີ່ນ້ອງເອີຍ. ສອງເອື້ອຍນ້ອງ ຄືຊິແມ່ນສອງເອື້ອຍນ້ອງນີ້ເນາະ. ນີ້ ກຳລັງຕຳເຂົ້າ ເບິ່ງໝູເພິ່ນກໍເຕັມແລ້ວເນາະນີ້ເນາະ. ໂອ້ ໝູມາກິນຮຳເນາະ. ພຸ້ນ ປາໂຕ FC FC ເຕັມເລີຍ. ດັງບິບິເລີຍນະ. ນ້ອງນ້ອຍສ່ຳນີ້ຖືວ່າຕຳເຂົ້າຕຳນ້ຳເປັນແລ້ວພີ່ນ້ອງ. ນີ້ຄືການເອົາຕົວລອດຂອງນ້ອງນ້ອຍໃນຊົນນະບົດ. ສ່ວນຫຼາຍນີ້ເດັກນ້ອຍສ່ຳນີ້ນີ້ ຢູ່ໃນຊົນນະບົດນີ້ຈະຊ່ວຍວຽກຊ່ວຍງານພໍ່ແມ່ໄດ້ໝົດແຫຼະພີ່ນ້ອງເນາະ ດັ່ງທີ່ໄດ້ເຫັນນຳກັນ. ນີ້ ສ່ຳນີ້ກໍຖືວ່າເລີ່ມຕຳເປັນແລ້ວໄດ໋ນີ້ ນ້ອຍໆນີ້ເນາະ. ນີ້ ບັນຍາກາດສົດໆ. ອັນນີ້ສອງເອື້ອຍນ້ອງບໍ່? ສອງເອື້ອຍນ້ອງບໍ່ນີ້? ແມ່ນ? ໝູ່ກັນບໍ່? ໂອ້ ເປັນໝູ່ກັນເນາະພີ່ນ້ອງເນາະ. ຊ່ວຍກັນຕຳເຂົ້າ. ໂອ້ ດີຫຼາຍ ດີຫຼາຍ. ຊົມເຊີຍເດີ ຊົມເຊີຍເດີ. ຊ່ວຍກັນຕຳເຂົ້າເນາະ. ໂອ້ ຄັກແລ້ວນີ້ເນາະ. ໂອ້ ຜູ້ຕຳຈຶກໆໆເລີຍພີ່ນ້ອງ. ອັນນັ້ນບໍ່ໄດ້ຕຳບໍ່? ບໍ່ໄດ້ຕຳເນາະ. ໂອ້ ລາວມາເຝົ້າໝູ່ຕຳເຂົ້າ. ເປັນວິຖີຊີວິດແບບດັ້ງເດີມບູຮານເນາະ ພໍ່ແມ່ໄປໄຮ່ໄປສວນ ລູກເຕົ້າກໍຖືວ່າພາກັນມາຕຳເຂົ້າພີ່ນ້ອງ. ຄັກເນາະ ຄັກເອີຍນີ້. ໂອ້ ວິຖີດັ້ງເດີມບູຮານ. ເອົາ ອັນນີ້ຄືໜ້າເວະນ້ອງໆເພິ່ນ. ຕຳເມື່ອຍແລ້ວເນາະ ທ່າພໍ່ທ່າແມ່ ເມື່ອຍແລ້ວພີ່ນ້ອງເອີຍ. ເຂົາເຈົ້າອອກກຳລັງກາຍແຕ່ສ່ຳນີ້ ສະເພາະເຂົາແຂງແຮງ ແຂງແຮງໄດ໋ເດັກນ້ອຍນີ້ໄດ໋ໃນ ບັນເຣງ ບັນເຣງເນາະ ຊິປັ້ນໜຶ່ງກ່ອງ ອັນເຣງ ຮະ ຊິປັ້ນໜຶ່ງ ໝູປັ້ນບໍ່? ໝູປັ້ນ ໂອ້ ໝູປັ້ນ ບາດປັ້ນ ປາຍປັ້ນ. ເຂົາເຈົ້າກໍເອົາພໍດີໃຊ້ ພໍດີກັບເຫື່ອກັບແຮງຂອງລູກໆຫຼານໆເຮົາ. ເອົາອຸ້ມ ພັກເຂົ້າບໍ່ມື້ນີ້? ເອົາອຸ້ມບໍ່? ອຸ້ມໂດຍ ອຸ້ມໂດຍ ເອົາອຸ້ມເລີຍ. ສະອຸ້ມ ສະອຸ້ມ ຕາສະອຸ້ມ ງຽບແຕ່ເບິ່ງກະສະໝຽງໄງ. ແລ້ວຜູ້ຊາຍນີ້ເນາະ ບໍ່ໄດ້ຕຳບໍ່ ຜູ້ຊາຍບໍ່? ຕຳບໍ່ເປັນແລ້ວຜູ້ຊາຍ ກະດັງຕຳ ເປັນຕຳ ເປັນຕຳ ແຕ່ກິນເປັນເນາະ. ນ້ອຍໃນຊົນນະບົດພີ່ນ້ອງ ຫຼັງຈາກເພິ່ນຕຳແລ້ວເພິ່ນກະຈະມາຟັດເດ້ພີ່ນ້ອງບັດນີ້ນະ. ສ່ວນຫຼາຍຜູ້ຍິງນີ້ຊ່ອຍວຽກຄອບຄົວໄດ້ຫຼາຍ ເຫັນໝົດແລ້ວ. ຜູ້ຊາຍນີ້ຍິງນົກກັບລ້ຽງງູເນາະ ບ້ານເຈາະນີ້ເນາະ ບ້ານຕະແກງ ບ້ານເຈາະ. ອ້າວ ຟັດຢູ່ໃສນີ້? ຟັດເຂົ້ານີ້ ອຸ້ມໄປແລ້ວ ອຸ້ມໄປແລ້ວ. ໂອ້ ນີ້ບໍ່? ເອົາໃຫຍ່ລູກໄວ້ ຕອບຫຍັງລູກໄວ້ເນາະ. ນາຍໆໆ ມາ ລູກໄວ້ນະ. ນີ້ເນາະ. ໂອ້ ຂະໜາດຂອງແຂວຄັກຂະໜາດເລີຍ. ໂອ້ ເດັດຫຳເຮົາມາບາດຊຸ່ມໆ. ໂອ້ ຄັກເອີຍນີ້. ຟັດເຂົ້າພີ່ນ້ອງເອີຍ. ໂອ້ ແລ້ວແລ້ວ ມາເບິ່ງ. ອໍ ໄວເນາະ. ຕຳຕໍ່ບັດນີ້. ມາຫ້ອຍເນາະ ຄືໄວເນາະ. ມາຫ້ອຍ ມາຫ້ອຍ. ເບິ່ງນີ້ໂຕໝູນີ້ ປໍ ໂຕອຸ່ນ ໂຕທີ່ມີແຮງໝູກໍໄດ້ ຂົມບຸນລູດຢູ່ເນາະ. ໝູນ້ອຍໝູໃຫຍ່ ໝູເຫັດເປັດໄກ່ແຊວຢູ່ພຸ້ນ. ເຮັດອະໄລຕຳແກ. ນີ້ ຫຼັງຈາກເພິ່ນຟັດແລ້ວ ແລ້ວກໍພາກັນມາຕຳອີກພີ່ນ້ອງເນາະ. ມາໃຫ້ກຳລັງໃຈບໍ່ນີ້? ໂດຍ ໃຫ້ກຳລັງໃຈໝູ່ຄູ່ ໃຫ້ກຳລັງໃຈໝູ່ຄູ່ເນາະ. ຕຳເຂົ້າພີ່ນ້ອງ. ໂອ້ ຊ່ອງເຈັດສີກໍເຂົ້າມາເນາະ. ໄລ່ປ່ວນ ໄລ່ປ່ວນ. ຄັກເນາະ ແຈ້ງບໍ່? ແຈ້ງ. ຄັກ ວິຖີຊີວິດຂອງເຂົາເຈົ້າ ຍາມແລງໆນະພີ່ນ້ອງເນາະ. ພໍ່ແມ່ມາແຕ່ໄຮ່ແຕ່ນາ ກໍລູກສາວຕຳເຂົ້າໄວ້ໃຫ້ຮຽບຮ້ອຍ ຕຳມື້ເຊົ້າ ຕຳຕອນແລງ ແລ້ວກໍມາກິນມື້ເຊົ້າ. ໂອ້ ບັນດາຜູ້ຊາຍຜູ້ສາວກໍມາເບິ່ງເນາະ ສາວເສື້ອແດງລະໄພແປງນ້ອງມາພຸ້ນນະ. ວ່າສາວເສື້ອແດງແປງນ້ອງມາໄດ້ຈ້ະ. ມາຊວນ ຢູ່ແຕ່ສະໄດບໍ່? ແມ່ເຖົ້າບໍ່? ເນາະ ຢູ່ແຕ່ສະໄດ. ເອົາຟືນມາພ້ອມເນາະ ອິດອຸຍພ້ອມ. ໂອ້ ແນວທີ່ບໍ່ມີລົດໄຖກ່ອນ ບໍ່ມີລົດໄຖເນາະ. ແນວກັນເນາະ ແບກ ແບກມາມື້ລະໂດນ ມື້ລະໂດນເນາະ. ແບກຟືນມາມື້ລະດ້ວນ ມື້ລະດ້ວນ. ຄັກເອີ ນີ້ ຊີວິດຍາມແລງ ໆ ນີ້ ໂດນປາໂຕ ໝູເພິ່ນນີ້ເນາະ ອາລີນີ້ເນາະ ຫ້າໂຕພີ່ນ້ອງເອີຍ ຫົກໂຕພຸ້ນໃດ໋ນີ້ໃດ໋ ບໍ່ແມ່ນແຕ່ຫ້າໃດ໋ນີ້ໃດ໋ ໂຕຄັກອີ່ຫຼີເນາະ ໂອ້ຍ ສຸດຍອດເລີຍພີ່ນ້ອງເອີຍ ໂດນ ຫຼັງຈາກໝູນີ້ກໍຖືວ່າເວລາຟັດເຂົ້າປຸບມັນກໍຈະມາກິນເນາະ ຫ້າຫົກໂຕ ໝູທົ່ວກາງບ້ານນີ້ແຫຼະ ມາກິນຮຳເນາະພີ່ນ້ອງເນາະ ທີ່ນ້ອງສາວເພິ່ນກຳລັງຟັດເຂົ້າ ວິຖີລາວ ວິຖີລາວ ໂດຍ ໂດຍ ເບິ່ງຊ່ອງນະ ວິຖີລາວເດີ ຊ່ອງວິຖີລາວ ຮູ້ບໍ່? ໄທກໍໄດ້ ລາວກໍໄດ້ເດີ ໄດ້ໝົດເລີຍ ປາໝາກສິບ ປາໝາກສິບເນາະ ລາວກໍໄດ້ ໄທກໍໄດ້ ປາໝາກສິບເພິ່ນວ່າ ແມ່ນ ບ້ານນີ້ມີສັນຍານບໍ່? ສັນຍານໄຟຟ້າດັບແລ້ວ ໂອ້ ຫຼັກໄຟຟ້າລົ້ມບໍ່? ນີ້ພີ່ນ້ອງ FC ເພິ່ນມາຖາມຫາຊ່ອງ ເພິ່ນວ່າຊ່ອງໃດນໍ ເພິ່ນວ່າເນາະ ສັດລ້ຽງຂອງເພິ່ນ ໂອ້ ຄັກອີ່ຫຼີພີ່ນ້ອງເນາະ ມັນມາຖ້າກິນຮຳ ມາກິນເຂົ້າປ່ຽນເຂົ້າປາຍ ມາເຂົ້າຕອນແລງນີ້ບໍ່ນີ້? ອາຢາ ອາຢາສະເດົາແກະບໍ່? ຊິມາຕອນເຊົ້າ ໂອ້ ເພິ່ນຊິມາຕອນເຊົ້າເນາະ ມາມື້ແລງ ອາຊະ ອາຊະ ອ້າວ ອ້າວເລີຍ ອຸ້ມເລີຍ ນີ້ ໂອ້ ຄັກເນາະ ເບິ່ງໝູພີ່ນ້ອງນີ້ ເບິ່ງໝູນີ້ກໍມາເຕັມເລີຍໄດ໋ ມັນມາຖ້າກິນເຂົ້າເນາະພີ່ນ້ອງເນາະ. ແລ້ວ ຕຳອີກບໍ່? ຕອດເກັບເຂົ້າເປືອກ ຕອດ ຕອດ ຕອຍ ຕອຍ ຕອຍຊະລໍ ຕອຍຊະລໍ ໂອ້ ຕອຍຈໍ ຮະ? ຕອຍຈໍ ຕອຍຈໍ ມາໃຫ້ກຳລັງໃຈ ໂອ້ ຫຼາຍເນາະໝູນີ້ເນາະ ໂອ້ ອີ່ຫຼີນີ້ ຫຼາຍອີ່ຫຼີພີ່ນ້ອງເອີຍ. ຫຼັງຈາກທີ່ໄປສຳພາດນ້ອງໆເພິ່ນທີ່ກຳລັງພາກັນຕຳເຂົ້າແບບບູຮານດັ້ງເດີມ ເນື່ອງຈາກວ່າເຂດນີ້ມີໄຟຟ້າແລ້ວ ແຕ່ວ່າຫຼັກໄຟຟ້າລົ້ມ ສັນຍານບໍ່ມາ ເຂົາເຈົ້າເລີຍພາກັນມາຕຳເຂົ້າເນາະ ເຊິ່ງວ່າຄົກນີ້ກໍຕ້ອງໄດ້ມີໄວ້ທຸກຄົວເຮືອນ ເພື່ອປ້ອງກັນເມື່ອເວລາໄຟດັບ ຫຼືວ່າໄຟຟ້າບໍ່ມາ ເຂົາເຈົ້າກໍຈະນີ້ແຫຼະ ຕຳເອົາ ເພາະວ່າວິຖີຊີວິດເຂດນີ້ກໍຖືວ່າຍັງລຽບງ່າຍແບບດັ້ງເດີມຄືເກົ່າພີ່ນ້ອງເນາະ. ຟ້າຝົນເລີ່ມຕົກລົງມາແລ້ວພີ່ນ້ອງເນາະ ຕອນນີ້ທາງເຮົາກໍບໍ່ຮູ້ວ່າຊິໄດ້ເດີນທາງໄປຮອດໃສເທື່ອເນາະ ກໍຈະພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດໝູ່ບ້ານໃນຍາມໜ້າຟ້າໜ້າຝົນພີ່ນ້ອງເອີຍເນາະ. ຝົນກຳລັງຕົກມາແລ້ວເນາະ ເຂດນີ້ຖືວ່າຕອນບໍ່ຕົກມາເນາະ ເຮືອນກໍປະມານສອງສາມຫຼັງ ແຕ່ມາເຖິງປັດຈຸບັນນີ້ເຮືອນເລີ່ມຫຼາຍແລ້ວພີ່ນ້ອງເອີຍ ນີ້ ນີ້ ຊ່ວງຍາມຝົນກໍຊິປະມານນີ້ ເດີນທາງໄປຖ່າຍຄລິບກໍຕ້ອງໄດ້ໃຊ້ຄວາມອົດທົນພະຍາຍາມໃນການເດີນທາງໄປຖ່າຍຄລິບແຕ່ລະໝູ່ບ້ານຂອງເພິ່ນເນາະ. ນີ້ ອັນນີ້ຄືບັນຍາກາດໜ້າຟ້າໜ້າຝົນປະມານນີ້ພີ່ນ້ອງເອີຍ. ມັນກໍຈະມີຝົນໂປຍປາຍລົງມາເນາະ ເຮັດໃຫ້ກ້ອງບໍ່ຄ່ອຍແຈ້ງປານໃດ. ດຸງໄມ້ບໍ່? ຮະ ເຮືອນໃຜນີ້? ຫຼັງນີ້ເຮືອນໃຜ? ຮະ ເຮືອນເຈົ້າບໍ່? ບໍ່ແມ່ນ ຕະເມນ ບໍ່ແມ່ນເນາະພີ່ນ້ອງ ເພິ່ນວ່າ ໄປ ເຮືອນໃຜ? ໄປພີ່ນ້ອງ ເລາະໄປເລື້ອຍໆເນາະ. ໂຫ ອັນນີ້ແມ່ນຂຸມໂບມພີ່ນ້ອງເອີຍ. ຕາຈາໂຣ ຮະ ໂອ້ ເຮັດກິນຫຍັງແມ່? ໂອ້ ໜຶ້ງເຂົ້າບໍ່? ຄ່ອຍໂດຍ ຄິດວ່າເຮັດກິນເນາະ ບໍ່ແມ່ນເນາະ. ຄິດວ່າຊອບໜໍ່ໄມ້ ບໍ່ແມ່ນເນາະ. ບໍ່ໄດ້ໄປຫາລູກໄມ້ບໍ່? ໂອ້ ຢູ່ເຮືອນມື້ນີ້ເນາະ ກຳລັງໜຶ້ງເຂົ້າ. ໂອ້ ທາງໄຮ່ທາງສວນແລ້ວລະບໍ່? ປູກເຂົ້າແລ້ວລະບໍ່? ແລ້ວ ແລ້ວລະເນາະ. ເຂົ້າງາມຢູ່ບໍ່ປີນີ້? ບໍ່ງາມ ບໍ່ງາມປານໃດເນາະ. ຝົນບໍ່ຕົກເນາະ ຫາກະຕົກມື້ນີ້ບໍ່? ໂອ້ ຝົນຍັງບໍ່ທັນຕົກ ຫາກະຕົກມື້ນີ້ພີ່ນ້ອງເນາະ. ແມ່ເພິ່ນກຳລັງໜຶ້ງເຂົ້າ ດັງໄຟໜຶ້ງເຂົ້າ. ບັນຍາກາດຍາມແລງກໍຊິປະມານນີ້ພຸ້ນ ກຳລັງດັງໄຟໜຶ້ງເຂົ້າ ຄວັນລຸກທວນໆໂລດທາງດ້ານໃນພຸ້ນເນາະ. ນີ້ ລົງໄປນີ້ເປັນທ້ອງໄຮ່ທ້ອງນາ ແຕ່ວ່າປີນີ້ເຂົາເຈົ້າບໍ່ໄດ້ເຮັດເນາະ ບໍ່ໄດ້ເຮັດເທື່ອ. ນີ້ ມີທ້ອງໄຮ່ທ້ອງນາລຽບຮ້ອຍທາງນີ້ເນາະ. ເອົາ ເລາະເຂົ້າບັນຍາກາດພາຍໃນໝູ່ບ້ານທາງດ້ານພີ້ເນາະ ໃນໜ້າຝົນ. ເບິ່ງເຮືອນເຂົາເຈົ້ານີ້ ເຂົາເຈົ້າຈະ ໃນເດີ່ນບ້ານເຂົາເຈົ້າຈະປູກຕົ້ນໄມ້ດູ່ລາຍ. ໂຕນີ້ເປັນຕົ້ນໄມ້ດູ່ລາຍເນາະ ແຕ່ເປັນຕົ້ນທີ່ເຂົາເຈົ້າປູກເອງເດ້ ບໍ່ແມ່ນຕົ້ນທີ່ມັນປົ່ງຕາມທຳມະຊາດ. ເຂົາເຈົ້າເອົາມາປູກທົ່ວບໍລິເວນຂອງໝູ່ບ້ານເນາະ. ນີ້ໃນຊ່ວງໜ້າຝົນກໍຊິປະມານນີ້ພີ່ນ້ອງເນາະ. ຊາວບ້ານເພິ່ນເລີ່ມກັບມາແຕ່ໄຮ່ແຕ່ສວນ ແຕ່ວຽກແຕ່ງານໝົດແລ້ວນີ້ເນາະ. ໂອ້ ເດັກໆເລາະຕາມເລີຍ ຕາມຫຼັງເລີຍນີ້ເນາະ ຕາມຫຼັງບ່າວຕຸກເລີຍ. ເອົ້າ FC ຫຼາຍ ຍ່າງຕາມກົ້ນເລີຍ. ໄປພີ່ນ້ອງ ນີ້ ບັນຍາກາດຍາມຝົນນີ້ ເຂົາເຈົ້າຢາກລົງມາໂຕ່ງນ້ຳຝົນເນາະ. ຝົນຕົກປຸບນີ້ ໂອ້ ເອົາອັນນັ້ນເພີຍ ເອົາສັງກະສີແມ່ ເອົາສັງກະສີເຮັດໂຕ່ງ ມັນຈະໄດ້ລົງຫຼາຍໆ. ເອີ ນີ້ເຂົາເຈົ້າເອົາກະຊາມມາໂຕ່ງເອົາ ມາໂຕ່ງເອົານ້ຳຝົນເນາະ. ໂອ້ ອັນນີ້ແມ່ນຫຍັງນີ້ພໍ່? ແຕ່ສະໄໝສົງຄາມບໍ່ນີ້? ເອີ ອີຫຍັງນີ້ເຂົາເອີ້ນນີ້? ຫົວລູກປືນ ຮະ? ຍົນ ຂອງຍົນບໍ່? ໂອ້ ຖັງນ້ຳມັນຍົນບໍ່ນີ້? ບັ້ງຈ້ອງ ລູກປືນ. ໂອ້ ນີ້ລູກປືນແຕ່ສະໄໝສົງຄາມ ນີ້ ເຂົາເຈົ້າເອົາມາດັດແປງເນາະ ເຮັດສັ້ນໆບໍ່? ໂອ້ ອັນນີ້ຫົວມັນເນາະ ຫົວລູກປືນພີ່ນ້ອງເນາະ. ນີ້ໆໆ ແຕ່ມັນເປັນໂຍມລຸ້ນນີ້ ນີ້ ເຂົາເຈົ້າເອົາມາເຮັດເປັນບ່ອນໂຕ່ງນ້ຳຝົນເນາະ. ອັນນີ້ກໍຊິແມ່ນສະໄໝສົງຄາມເນາະນີ້ເນາະ. ໂອ້ ນີ້ ອັນນີ້ກໍຂອງທະຫານເນາະ. ເອີ ຂອງທະຫານສະໄໝສົງຄາມຄືກັນໂຕນີ້. ນີ້ ປະມານນີ້ພີ່ນ້ອງ ມາໂຕ່ງເຮັດຈັ່ງຊີ້ເນາະ. ນີ້ ເຮືອນຊານເພິ່ນກໍຊິປະມານນີ້ພີ່ນ້ອງເນາະ. ທີ່ມີໂອກາດເດີນທາງມາຍາມຟ້າຍາມຝົນ. ໄປມາຮອດໃສແລ້ວທີມງານໄທເຮົາມື້ນີ້ເນາະ? ຈັກຊິນອນໃສທີມງານໄທເຮົາມື້ນີ້. ໂອ້ ເສັ້ນທາງການເດີນທາງຂອງເຮົາ ບາງທີອາດຊິໄດ້ກັບຄືນ ອາດຊິບໍ່ໄດ້ໄປຕໍ່ ເພາະວ່າເຮົາເບິ່ງສະພາບຟ້າຝົນທາງດ້ານໜ້ານີ້ຄືຊິບໍ່ລອດແລ້ວ. ຂໍອະນຸຍາດເຊັດອີກ ເຊັດແວ່ນອີກເນາະ. ໂອ້ ສັດລ້ຽງງົວຄວາຍເພິ່ນເລີ່ມມາແລ້ວພີ່ນ້ອງເອີຍ ເລີ່ມມາແຕ່ໄຮ່ແຕ່ສວນແລ້ວ. ທີມງານໄທເຮົາຖືວ່າມາຮອດນີ້ ຟ້າຝົນບໍ່ເປັນໃຈພີ່ນ້ອງເອີຍ. ເຮັດໃຫ້ຝົນຕົກ ຝົນຕົກແລ້ວເຮົາກໍຊິໄດ້ ບາງທີອາດຊິໄດ້ເດີນທາງກັບລົງໄປຫາທີ່ພັກທີ່ເຊົາກ່ອນ ເພາະວ່າຝົນເລີ່ມລົງມາແຮງແລ້ວພີ່ນ້ອງ. ພຸ້ນ ທາງດ້ານພຸ້ນ ຖືວ່າເສັ້ນທາງທີ່ໄທເຮົາວາງແຜນໄວ້ວ່າຈະເດີນທາງໄປບ້ານທັບລາວ ຫຼືວ່າໄປຫ້ວຍແຫດ ຖືວ່າບາງທີອາດຈະໄດ້ໂຈະໄວ້ພຽງສ່ຳນີ້ ມື້ອື່ນເນາະ ເຮົາຈຶ່ງຈະໄດ້ວາງແຜນເນາະ ມື້ອື່ນເຮົາຈະໄດ້ວາງແຜນເດີນທາງຕໍ່ອີກພີ່ນ້ອງເນາະ. ສຳລັບມື້ນີ້ອາດຈະໄດ້ເດີນທາງໄປຫາທີ່ພັກກ່ອນ ເພາະວ່າຊ່ວງນີ້ຝົນຕົກແຮງໆເລີຍນີ້ ຕົກແບບບໍ່ຢຸດບໍ່ຢັ້ງ ເພາະວ່າເຂົາເຈົ້າລໍຟ້າຝົນມານີ້ກໍຖືວ່າດົນນານເຕີບ ເພື່ອຈະມີຟ້າມີຝົນໂປຍປາຍລົງມາ ເພື່ອເຂົາເຈົ້າຈະໄດ້ເຮັດໄຮ່ເຮັດນາເນາະ ກໍບໍ່ແມ່ນທຳມະດາເທື່ອເນາະ. ຝົນເລີ່ມໂປຍປາຍລົງມາແລ້ວ. ນີ້ ທາງນີ້ເຂົາເຈົ້າເຮັດນາແລ້ວເດ້ພີ່ນ້ອງ. ໂອ້ ມີນາແລ້ວກໍຖືວ່າສະບາຍ ເພາະວ່ານ້ຳຄືຊິແມ່ນນ້ຳລິນ ນ້ຳຫຍັງທີ່ເຂົາເຈົ້າຕໍ່ມາແຕ່ເທິງພູເນາະ ເຂົາເຈົ້າຈຶ່ງສາມາດເຮັດນາໄດ້. ນີ້ ມີເຮືອນຫຼັງງາມໆ ອອກໄປນັ້ນເປັນທ້ອງນາ. ນີ້ ໂຕນີ້ຊິເປັນທ້ອງໄຮ່ທ້ອງນາ ທ້ອງໄຮ່ທ້ອງນາກໍຄືຊິແບບ ນ້ຳກໍອາດຈະບໍ່ຄ່ອຍມີປານໃດ ເນື່ອງຈາກວ່າຝົນຫາກໍເລີ່ມຕົກເນາະ ມັນກໍຄືຊິຮ້ອງໄຫ້ຫານ້ຳແຫຼະ ນານີ້ກໍໄດ້. ນີ້ ອັນນີ້ຄືທ້ອງໄຮ່ທ້ອງນາ ປາດໂທ້ ພີ່ນ້ອງເອີຍ. ເອີ ອີ່ຕົນເຂົ້າເດ້ເນາະ ຝົນກໍຝົນນ້ອຍໆເນາະ ຝົນບໍ່ຫຼາຍ ຝົນນ້ອຍໆ ໂປຍປາຍລົງມາ ຫາໄຮ່ຫານາເພິ່ນນີ້ເນາະ. ໂອ້ ດິນກຳລັງແຕກເຫີບເລີຍ. ອ້າວ ຟ້າຝົນລົງມາແລ້ວ ໃຫ້ຕົກແຮງໆເດີ ເພື່ອໃຫ້ຊາວບ້ານເພິ່ນນີ້ມີ ໄດ້ດຳໄຮ່ໄຖນາເນາະ ໃຫ້ເຂົ້າໄດ້ຊຸ່ມຊື່ນ. ອ້າວ ນີ້ແຫຼະ ກໍຊິປະມານນີ້ພີ່ນ້ອງເອີຍ ບັນຍາກາດໝູ່ບ້ານທາງແບງເນາະ ໃນຊ່ວງໜ້າຝົນ ທີ່ເຮົາເດີນທາງ ຕັ້ງໃຈເດີນທາງມາ ແລ້ວກໍແວະເກັບເອົາຮູບພາບບັນຍາກາດຂອງໝູ່ບ້ານທາງແບງນີ້ມາຝາກມາຕ້ອນພີ່ນ້ອງ. ຖືວ່າເສັ້ນທາງການເດີນທາງຂອງເຮົາມື້ນີ້ມືດມິດເລີຍ ເດີນທາງໄປຕໍ່ບໍ່ໄດ້ ຜູ້ທາງຜູ້ ຝົນກຳລັງຕົກເລີຍ ຝົນຕົກແຮງ ເດີນທາງຕໍ່ບໍ່ໄດ້ແລ້ວມື້ນີ້ ພັກຜ່ອນກ່ອນມື້ນີ້ ໄປຕໍ່ບໍ່ໄດ້ແລ້ວ. ຄືຊິຍາກຂະໜາດເນາະ ທາງນະເນາະ. ແມ່ນ. ໂອ້ ໄປຕໍ່ບໍ່ໄດ້ແລ້ວຊັ້ນນະ. ໂອ້ ອັນນີ້ຊື້ຫຍັງອັນນີ້? ຊີ້ນ. ຮັບຊື້ຫຍັງອັນນີ້? ໂອ້ ຊື້ເຫຼັກ. ໂອ້ ນີ້ພີ່ນ້ອງ ປ໋ອງເບຍເນາະ ນີ້ເຫຼັກພ້ອມນີ້. ໂອ້ ເຫຼັກໂບມ ເຫຼັກລູກລະເບີດເນາະ ຮັບຊື້ມາເລີຍເນາະ. ໂລເທົ່າໃດ? ໂລສອງ. ໂລ 2000 ບໍ? ແມ່ນ. ໂອ້ ສຳລັບເຫຼັກນີ້ບໍ? ແມ່ນ. ໂອ້ ແລ້ວໄປຂາຍຕໍ່ບໍ? ແມ່ນ. ນີ້ພຸ້ນພີ່ນ້ອງ ທາງດ້ານນອກນີ້ກໍແມ່ນເຫຼັກໝົດໄດ໋ນີ້ເນາະ ເຫຼັກກະປາງ ເຫຼັກໂຍມ ລູກລະເບີດສະໄໝສົງຄາມ ນີ້ ນີ້ ເຕັມເລີຍນີ້ເນາະ ພີ່ນ້ອງເນາະ. ນີ້ ເຂົາເຈົ້າເອົາມາຂາຍ ຂຸດເອົາມາ ແລ້ວກໍເອົາມາຂາຍ. ນີ້ບາງຄົນກໍຈະເອົານີ້ແຫຼະ ເຂົາເອີ້ນວ່າກະຟຸຍ ກະຟຸຍນີ້ເຂົາເຈົ້າຜ່າຕັດ ແລ້ວກໍເອົາມາມຸງເຮືອນເນາະ. ເຮົາເຫັນບາງໝູ່ບ້ານ ຄືບ້ານວັງເງືອກ ຫຼືວ່າບ້ານໃໝ່ວັງເງືອກນີ້ເນາະ. ນີ້ ແຕ່ວ່າອັນນີ້ເຂົາເຈົ້າເອົາມາຂາຍ ສັງກະສີກໍຮັບຊື້ຄືກັນ. ເອົ້າ ເສັ້ນທາງການເດີນທາງຂອງເຮົາມື້ນີ້ມືດມິດແລ້ວ ໄປຕໍ່ບໍ່ໄດ້. ມື້ນີ້ເຮົາຊິໄດ້ເດີນທາງໄປຫາທີ່ພັກ ບໍ່ຮູ້ວ່າຊິໄດ້ພັກຢູ່. ສະບາຍດີ. ໂອ້ຍ ຝົນຕົກຫ້າມແລ້ວ ກັບກ່ອນ. ອ້າວ ພີ່ນ້ອງ ໄປຕໍ່ບໍ່ໄດ້ເດີມື້ນີ້ເດີ ຝົນຕົກແລ້ວ ຕ້ອງໄດ້ໄປຫາທີ່ພັກ ຫາທີ່ກຳບັງກ່ອນ. ຝົນຕົກແຮງເລີຍມື້ນີ້ເນາະ. ເອົ້າ ຄລິບວິດີໂອນີ້ກໍຊິໄດ້ພາກັນຈົບຢູ່ທີ່ບ້ານທາງແບງ ນ້ຳຈະຫຼານີ້ແຫຼະທ່ານຜູ້ຊົມເນາະ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມໃນມື້ອື່ນອີກເນາະ ເພາະວ່າທີມງານເຮົາຈະວາງແຜນເດີນທາງຕໍ່ໄປທາງໃດອີກ. ເພາະວ່າມື້ນີ້ຈຸດປະສົງທີ່ຈະເດີນທາງໄປບ້ານທັບລາວເນາະ ແລ້ວກໍຈຸດປະສົງທີ່ຈະເດີນທາງໄປທາງບ້ານໜອງມ້າ ກໍຖືວ່າສຸດສິ້ນພາລະກິດ. ມື້ອື່ນເຮົາຈະວາງແຜນຕໍ່.